ອານວາ ພາສາເຮົາເອີ້ນ. ໂອ້ໂຫ ອາຫານກັບທ່ຽງກໍປະມານນີ້. ຕອນນີ້ເຮົາປ່ຽນວິທີໃນການເສຍຫຍ້າທຸກຄົນ. ຖ້າເຮົາບໍ່ປ່ຽນວິທີ ໜ້າຈະປະມານ 2-3 ມື້ພຸ້ນ ທຸກຄົນຈຶ່ງແລ້ວນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈນະ. ຕອນນີ້ບ່າວເຕີມບໍ່ໄດ້ໄປໃສທຸກຄົນ. ບ່າວເຕີມພາເມຍຂຶ້ນໄຮ່ນະ ໄປເສຍຫຍ້າທຸກຄົນ. ຫຍ້າໄຮ່ນະທຸກຄົນເອີຍ. ແຕ່ວ່າຫຍ້າມັນຮົກອີ່ຫຼີນະ. ຟາກນີ້ກະມັນກ້ຽງໆແດ່ຈັກໜ້ອຍທຸກຄົນ ແຕ່ວ່າຟາກນັ້ນມັນຮົກອີ່ຫຼີນະ. ນີ້ ແຕ່ວ່າຍັງນ້ອຍ. ຖ້າວ່າມັນໃຫຍ່ຂຶ້ນມານີ້ ປາໂທ້ ເຂົ້າຂອງເຮົານີ້ມັນຕາຍໝົດແລ້ວທຸກຄົນເອີຍ. ນີ້ ເຫັນບໍ່? ນີ້ ປາໂທ້ ຮອດພຸ້ນເລີຍນະທຸກຄົນ. ບັນຍາກາດມື້ນີ້ສະຫວ່າງສົດໃສ ທ້ອງຟ້າແດດທຸກຄົນນະ ເໝາະໃນການເສຍຫຍ້າ ແຕ່ວ່າອາດຈະຮ້ອນແດ່ຈັກໜ້ອຍນະ. ມື້ນີ້ເຮົາຍັງບໍ່ທັນກິນເຂົ້າເຊົ້າ ໄປເອົາເຂົ້າໄປນຳ ໄປກິນເຂົ້າຢູ່ໄຮ່ ປະມານ 12 ໂມງ ເຮົາພັກທ່ຽງ ແລະ ພາກັນກິນເຂົ້ານະທຸກຄົນ. ເພາະວ່າຍັງບໍ່ທັນຢາກອາຫານຕອນເຊົ້າ ກໍເລີຍເອົາເຂົ້າໄປນຳ ແລະ ໄປກິນທ່ຽງນະທຸກຄົນ. ຕອນນີ້ເມຍກຳລັງຫວີຜົມກ່ອນ ມັດໃຫ້ມັນລຽບຮ້ອຍນະ ແລະ ເຮົາເຮັດວຽກມັນບໍ່ເກະກະນະທຸກຄົນ. ນີ້ ນີ້ ເບິ່ງກ່ອນ. ໂອ້ ງາມເນາະ. ເມຍບ່າວເຕີມນີ້ບໍ່ທຳມະດາເດ້ ງາມເດ້. ຄົນອື່ນເຫັນງາມຄືກັນບໍ່? ແຕ່ວ່າບ່າວເຕີມກໍເຫັນງາມຢູ່. ຊື່ຈັ່ງໃດ? ຜູ້ສາວ. ນີ້ ເອົາ ອັນນີ້ຈະເປັນອຸປະກອນໃນການເຮັດວຽກໃນມື້ນີ້. ນີ້ ອານວາ ພາສາເຮົາເອີ້ນ ແຫວກ. ນີ້ ເສຍໃນມືເລີຍນະທຸກຄົນ. ນີ້ ອັນນີ້ເປັນອາຫານຄາບທ່ຽງແລ້ວມື້ນີ້ນະ. ໂອ້ໂຫ ອາຫານຄາບທ່ຽງກໍປະມານນີ້. ອັນນີ້ຈະເປັນອັນນະ ຕັບໄຕໄສ້ພຸງຂອງອັນ ປາຈີມທຸກຄົນ ປາຈີມທີ່ຄົນຫວຽດນາມມັກຂາຍນະ. ແລ້ວເຮົາກະເອົາໄສ້ຂອງມັນ ແລ້ວວ່າເຄື່ອງໃນຂອງມັນກະບໍ່ຖິ້ມເດ້. ຍັງຕົ້ມກິນແບບນີ້ແຫຼະທຸກຄົນ. ອາຫານກໍປະມານນີ້ແຫຼະທຸກຄົນ ອາຫານຄາບທ່ຽງນະ. ໂອເຄ ບັນຍາກາດເປັນແນວໃດກະ ມີແຕ່ພີ່ນ້ອງກະຕິດຕາມໄປນຳກັນ ແລະ ຢ່າລືມກົດໄລກົດແຊເປັນກຳລັງໃຈແກ່ຄອບຄົວຂອງເຮົານະທຸກຄົນ ເພື່ອເປັນກຳລັງໃຈນະ ໃນການອັບເດດຄລິບຕໍ່ໄປ. ໂອເຄ ດອນະ ມາໄວ້ໃຫ້ດອນະ ຕ້ອງເອົາໄວ້ຂອງແທ້ນະ. ນີ້ແຫຼະທຸກຄົນ ເຮົາເສຍແຕ່ນີ້ເນາະ ແຕ່ວ່າຢູ່ລຸ່ມນີ້ເນາະ ທາງລຸ່ມຂຶ້ນເລີຍບໍ່? ແມ່ນບໍ່? ແຕ່ນດອກຫຼັງເລີຍ. ຫຍ້າມັນຮົກ ແລະມັນຍັງນ້ອຍທຸກຄົນ. ຫຍ້າອັນນີ້ຫັ້ນ ເໝາະໃນການເຮັດຍາມແດດເດ້ທຸກຄົນ ໃນການເສຍຍາມແດດ. ຖ້າວ່າຍາມຝົນຕົກນີ້ ເສຍໄປກະມັນບໍ່ຕາຍຫັ້ນນະ ເສຍແຫ້ງລ້າໆ ຖ້າເຮົາເຮັດຫັ້ນນະທຸກຄົນ. ແລະເຮັດເຮົາກໍຕ້ອງຄ່ອຍໆລະມັດລະວັງຫັ້ນນະ ຢ້ານວ່າມັນຖືກເຂົ້າແດ່ນະທຸກຄົນ. ເອົາທຸກຄົນ ຕອນນີ້ເຮົາປ່ຽນວິທີໃນການເສຍຫຍ້າທຸກຄົນນະ ເພາະວ່າມັນຊ້າອີ່ຫຼີທຸກຄົນ ເພາະວ່າຫຍ້າມັນຮົກ ຫຍ້ານ້ອຍໆ ແຕ່ວ່າມັນຮົກຫຼາຍ ແລະເຮົາຢາກປ່ຽນວິທີໃນການເສຍຫຍ້າກ່ອນໃຫ້ມັນແລ້ວນະ. ຖ້າວ່າເຮົາບໍ່ປ່ຽນວິທີນີ້ ບໍ່ໄລ່ໂຕມັນນະ ກຽງໆຫັ້ນນະທຸກຄົນ ກະຍັງຫຍ້າຢູ່ ແຕ່ວ່າມັນກຽງດີນະ. ຖ້າສົມມຸດວ່າເຮົາປະກະຍັງປະໄດ້ ແຕ່ວ່າໂຕນີ້ຫັ້ນນະ ຖ້າເຮົາປະນີ້ ເຮົາປະບໍ່ໄດ້ ເພາະວ່າຖ້າເຮົາປະນີ້ ເຂົ້າຂອງເຮົາມັນຈະໃຫຍ່ຍາກທຸກຄົນ. ແຕ່ວ່າໃນບໍລິເວນທີ່ຫຍ້າມັນຮົກ ແຕ່ວ່າຍັງນ້ອຍນີ້ ຖ້າເຮົາບໍ່ປ່ຽນວິທີ ໜ້າຈະປະມານ 2-3 ມື້ພຸ້ນທຸກຄົນຈຶ່ງແລ້ວນະ ຖ້າເຮົາເສຍນະທຸກຄົນ. ກໍເລີຍດຽວນີ້ເຮົາກໍລົມກັນກັບເມຍວ່າຈະປ່ຽນວິທີກ່ອນໃນການເສຍຫຍ້າ ເຮັດແນວໃດໃຫ້ມັນແລ້ວມື້ນີ້ນະທຸກຄົນ. ນີ້ນະ ມື້ວານນີ້ເພິ່ນເຮັດນີ້ ມີແຕ່ບໍລິເວນນີ້ເພິ່ນຜູ້ດຽວເຮັດນະ. ແຕ່ວ່າປະລິມານກະເພິ່ນເສຍຫຍ້າກະປະມານນີ້ແຫຼະທຸກຄົນ. ແຕ່ວ່າດຽວນີ້ເຮົາຢາກປ່ຽນວິທີກ່ອນນະ ເພື່ອໃຫ້ມັນແລ້ວສຳເລັດມື້ດຽວມື້ນີ້ແຫຼະທຸກຄົນ ໃນຫຍ້າທີ່ມັນຮົກຂະໜາດນີ້ນະ. ກໍເລີຍປ່ຽນວິທີ ກໍຄືຕອນດຽວນີ້ເຮົາກະເສຍຫຍ້າແຕ່ຢູ່ໃນຕົ້ນມັນຕົ້ນ ຕົ້ນເຂົ້ານີ້ ເພາະວ່າເຮົາຈະບໍ່ເສຍ ແລ້ວຈະມີຕົ້ນສາລີຫັ້ນນະ ເຮົາເສຍໃຫ້ມັນກຽງ ປະມານ 10 ເຊັນ 10 ເຊັນນະ. ແລ້ວເຮົາປະ ແລ້ວເຮົາຢາກຈະສີດຢານະທຸກຄົນ ເພາະວ່າມັນມີຢາໂຕທີ່ວ່າເຮົາສີດແຕ່ວ່າເຂົ້າບໍ່ຕາຍ ແຕ່ຕາຍແຕ່ຫຍ້ານະ ແຕ່ຫຍ້າກໍເປັນຫຍ້າແບບນີ້ຫັ້ນຕາຍນະທຸກຄົນນະ. ແຕ່ວ່າຫຍ້າມັນຄ້າຍໆກັບໃບຕົ້ນເຂົ້ານີ້ ມັນຈະບໍ່ຕາຍຄືກັນນະ. ແຕ່ວ່າໂອເຄ ໂຕນີ້ຫັ້ນກະເຮົາພໍແກ້ໄຂໄດ້ ແລ້ວເຮົາກໍໄປເສຍຫຍ້າຢູ່ໃນຕົ້ນຂອງມັນນີ້ ນີ້ນະ ໃຫ້ມັນເປັນແບບນີ້ນະ. ເສຍປະມານນີ້ແຫຼະທຸກຄົນ ນີ້ ເສຍປະມານນີ້ນະ ແລ້ວເຮົາຈະສີດຢາ ບໍ່ໃຫ້ມັນຖືກຕົ້ນອັນນີ້ ຕົ້ນມັນຕົ້ນ ແລະຕົ້ນສາລີນີ້ນະ ນີ້ ນີ້ ປະມານນີ້ແຫຼະທຸກຄົນ. ນີ້ ເຮົາສີດຢາຫັ້ນ ຕົ້ນເຂົ້າມັນບໍ່ຕາຍ ແຕ່ຕາຍແຕ່ອັນນັ້ນ ສາລີກັບມັນຕົ້ນຫັ້ນ ກໍເລີຍເຮົາກໍຕ້ອງເສຍຫຍ້າແບບນີ້ນະທຸກຄົນ. ນີ້ ຖ້າບໍ່ເສຍນີ້ໜ້າຈະປະມານ 2 ມື້ 3 ມື້ແຫຼະທຸກຄົນ ຈຶ່ງແລ້ວໄດ໋ ເພາະມັນຮົກເດ້. ແລະອີກຢ່າງເຮົາເຮັດວຽກກະມັນບໍ່ໄຫວ ເພາະວ່າຢູ່ໃນຈຸດນີ້ເປັນຈຸດທີ່ເຮົາສີດຢານະ ແລ້ວເຮັດວຽກກັນ ສົມມຸດວ່າເຮົາໝົດມື້ກະມັນບໍ່ໄຫວ ມີວິນຫົວທຸກຄົນນະ ເພາະມັນມີພິດຂອງຢາຍັງຢູ່ໃນທີ່ດິນອັນນີ້ນະ. ສະອາງ ບໍ່ຄັນໝົດບໍ່ດອກ ກຣິກໆ ລັງເອເລີຍຕາ. ຜູ້ເຈັດນີ້ ຜູ້ເຈັດ ງາຢູ່ ງາເບິ່ງໂດກະງາເຢີໄກ່ເທັນ. ໂອເຄເນາະ ດຽວກູແຈດໂດມາແມ່ຕະປຽນໄປຕາ. ໂອເຄທຸກຄົນ ເຮັດວຽກກະປະມານນີ້ທຸກຄົນ ແຕ່ວ່າຍັງບໍ່ທັນແລ້ວນະ. ເຮົາພັກກິນເຂົ້າກ່ອນ ພັກກິນເຂົ້າທ່ຽງທຸກຄົນ. ໂອ້ ຮ້ອນອີ່ຫຼີນະພີ່ນ້ອງນະ ມື້ນີ້ ໂອ້ ຮ້ອນອີ່ຫຼີນະທຸກຄົນ ມື້ນີ້. ເສຍກໍຍັງບໍ່ທັນແລ້ວທຸກຄົນ ອີກໜ້ອຍໜຶ່ງ ເສຍແລ້ວຈັກໜ້ອຍເຮົາກະຈະສີດຢາຂ້າຫຍ້າແລ້ວ. ໃສ່ລະ ອາຫານການກິນຂອງພວກເຮົາ ເອົາເບິ່ງ ນີ້ ອາຫານຂອງໂປດ ເລືອກໃສ່ ເຂົ້າໜຽວ ແລ້ວເຂົ້າຈ້າວທຸກຄົນ ຫຍັງ ໂອ້ຍ ອາຫານຄາບທ່ຽງ ອາຫານຂອງຄົນບົນເຂົາບົນດອຍ ເຮັດວຽກໜັກກະກິນຜັກກິນແຈ່ວ ນີ້. ຫຼີກແດດທຸກຄົນ ແດດ ກໍເລີຍສະຖານທີ່ປະມານນີ້ແຫຼະ ຈຸດທີ່ກິນເຂົ້າໄດ້ນີ້. ເຮົາກໍຕ້ອງເດາະລັອກກັນເນາະ ເດາະລັອກກໍເດາະມາໃຫ້ເຮົາ. ຈະດຶມໆ ດຶມ ດຶມມາ ດຶມມາ. ວ່າແທນມັນຈາມ ໂອເຄ. ເກີດວ່າເຮັດເກີດຈາ ຍັງເກີດບໍ່ປັດ ເກີດໄປແຈ້ງ ມັນຍັງບໍ່ປັດ ເກີດມັນກະຈັງ ມັນເລີຍ ເຕີບເພີເປັນໄລ ແລ້ວກໍສະໃຫ້ກັນ. ໂອ້ຍ ມັນບໍ່ປັດ. ບ້ານກະຈັດມັນອັນບອນ. ໂອ້ຍ ອິນຕັງຕິດຈ້ອງ. ລອງນ້ຳມັນເຕົາຈ້ະ. ຕັງຕິດຈ້ອງ. ທາງນັ້ນຄືປັບໂຈມຕົວ ທຸກຄົນ ກິນແບບນີ້ອີກນະ ເພາະວ່າອາຫານມັນບໍ່ພໍທຸກຄົນ ກໍເລີຍປະຢັດອາຫານກິນ ກໍເລີຍເຮົາກໍຕ້ອງກິນແບບນີ້ ເອີຍ ຈັບກັນ ຕ້ອງກິນແບບນີ້ເລີຍທຸກຄົນ. ຕອນນີ້ເຮົາກິນເຂົ້າກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ເຮົາເລີ່ມຈະສີດຢາຂ້າຫຍ້ານະ ເພາະວ່າຢາໂຕນີ້ເປັນຢາທີ່ເຂົ້າມັນບໍ່ຕາຍຫັ້ນນະ ຊື່ວ່າອາລີອັນໂດນະ. ສ່ວນຫຼາຍຫັ້ນ ຢານີ້ເຂົາເຈົ້າໃສ່ຢູ່ທົ່ງນາທຸກຄົນ ແຕ່ວ່າເຮົາກໍສາມາດໃສ່ຢູ່ໄຮ່ບົກກໍໄດ້ຄືກັນນະ. ແຕ່ວ່າຕ້ອງມີ ເວລາສີດເຮົາກໍຕ້ອງປ້ອງກັນຫັ້ນແຫຼະນະ ຕ້ອງມີຖົງມື ມີອັນແວ່ນຕາ ຜ້າອັດປາກຫັ້ນແຫຼະທຸກຄົນນະ. ໃສ່ເກີບໂບກປະມານນີ້ນະ. ແຕ່ວ່າເຮົາກະລືມທຸກຢ່າງເລີຍນະທຸກຄົນ. ຜ້າອັດປາກກໍບໍ່ມີນະ. ຊື້ນີ້ຫັ້ນນະ ຖົງໜຶ່ງນີ້ 25,000 ເງິນດົງນະທຸກຄົນ. ມີຢູ່ຂ້າງໃນນີ້ 10 ຊອງນະ. ແຕ່ວ່າເຮົາໃຊ້ໄດ້ກະຖົງໜຶ່ງນີ້ 12 ລິດນ້ຳຫັ້ນນະທຸກຄົນ. ນີ້ ອັນນີ້ 12 ລິດນ້ຳ ແຕ່ວ່າຕຸກອັນນີ້ 20 ລິດ ກໍເລີຍເຮົາຕ້ອງໃສ່ສອງຖົງຫັ້ນນະ. 25,000 ເງິນດົງນະ ອາດຈະປະມານເງິນກີບກໍປະມານ 20,000 ຫຼືວ່າ 22,000 ປະມານນີ້ແຫຼະທຸກຄົນ. ນີ້ແຫຼະ. ເຮົາເລີ່ມໃສ່ ພໍດີເຮົາໃສ່ຢູ່ໃນນີ້ສອງຖົງ ເພາະວ່າຖັງອັນນີ້ເປັນຖັງ 20 ລິດນະ ເລີຍຕ້ອງໃສ່ສອງຖົງ. ສີດເຮົາຕ້ອງໃສ່ອັນຖົງຢາງຕົວນັ້ນຫັ້ນ. ໂອເຄທຸກຄົນ ຕອນນີ້ຫຍ້າທີ່ມັນຮົກຫຼາຍ ເຮົາເຮັດສຳເລັດເປັນທີ່ລຽບຮ້ອຍທຸກຄົນ. ກະບໍ່ແມ່ນ ເຮົາບໍ່ໄດ້ເສຍຢູ່ໃນແວັກທຸກຄົນ, ຖ້າເສຍຢູ່ໃນແວັກກະໜ້າຈະປະມານ 2-3 ໝື່ນແຫຼະທຸກຄົນຈຶ່ງແລ້ວນະ. ແຕ່ວ່າເຮົາສີດຢາຂ້າຫຍ້າທຸກຄົນ ສີດເອົາ ເພາະວ່າມີຢາໂຕວ່າເຂົ້າມັນບໍ່ຕາຍ ແຕ່ຕາຍແຕ່ຫຍ້ານະທຸກຄົນ. ແລະມີມັນຕົ້ນກະຕາຍ ແລະກໍຕາຍ ແລະອັນນັ້ນ ສາລີຫັ້ນນະ, ແຕ່ວ່າເຮົາກໍມີຖ້ວຍຂອງມັນທີ່ປ້ອງກັນຫັ້ນນະ ເວລາສີດຫັ້ນນະທຸກຄົນ. ກະປະມານນີ້ແຫຼະທຸກຄົນນະ. ເກືອບບໍ່ແລ້ວທຸກຄົນ ແຕ່ວ່າເຮົາໃຊ້ວິທີທີສອງ ກໍເລີຍມັນແລ້ວໄວນະທຸກຄົນນະ. ຍັງອີກບ່ອນທີ່ກຽງໆນີ້ເຮົາປະ ກະເຮົາກໍຍັງປະໄດ້ ແຕ່ວ່າຖ້າເຮົາຢາກໄດ້ໃຫ້ມັນກຽງກວ່ານີ້ ເຮົາກໍຕ້ອງເສຍ, ແຕ່ວ່າເຮົາບໍ່ມີເວລາ ເຮົາກໍສາມາດປະໄດ້ຫັ້ນນະ, ແຕ່ວ່າຢູ່ນີ້ຫັ້ນນະ ບໍ່ສາມາດປະໄດ້ໃດ. ໂອເຄທຸກຄົນ ສຳລັບ EP ນີ້ເຮົາກໍຢາກຂໍຈົບສ່ຳນີ້ກ່ອນ. ມີແຕ່ໄວ້ເຈີ EP ຕໍ່ໄປນະທຸກຄົນນະ. ມີແຕ່ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເປັນກຳລັງໃຈແດ່ເດີ. ລາກ່ອນທຸກຄົນ ສະບາຍດີ.